ທາງເມືອງຝຣັ່ງເລີ່ມຟັງ, ເລີ່ມໃຫ້ຄວາມສົນໃຈ. ເຫັນບໍ່? ຖ້າທຸກຄົນເສີຍ ມັນກໍບໍ່ມີຫຍັງເກີດຂຶ້ນ. ເລື່ອງຂອງເຈົ້າກໍຈິງ, ແມ່ນຢູ່ມັນກ່ຽວກັບເຈົ້າ, ແມ່ນຢູ່ບ້ານຂອງເຈົ້າ, ແຕ່ເຈົ້າບໍ່ເຮັດຫຍັງ. ເຫັນບໍ່? ເຮົາຕ້ອງຄຳນຶງເຖິງວ່າ ພວກຄອມມິວນິດມັນມີ 11 ຄົນ, 11 ຄົນເດ້. ບັກສຸພັນນະວົງ, ບັກໄກສອນ, ເຫັນບໍ່ລະ? ບັກພູມີ ວົງວິຈິດ, ບັກໜູຮັກ, ບັກຄຳໄຕ, ລວມກັນໄປໄດ້ 11 ຄົນ ພີ່ນ້ອງ. ໄລ່ໄປມັນກໍ 11 ຄົນມັນນັ້ນແຫຼະ. ແຕ່ມັນພະຍາຍາມເດ້, ມັນລວມກັນຢູ່ແລ້ວເດ້, ມັນໄປຫາຜູ້ສະໜັບສະໜູນມັນເດ້, ມັນຂະຫຍາຍເດ້. ເຫັນບໍ່ລະ? ຈົນມັນໄປຊອກຫາໄດ້ໂຊວຽດ, ຈົນມັນໄປຊອກຫາໄດ້ຈີນ, ຈົນມັນໄປຊອກຫາໄດ້ພວກຄອມມິວນິດຢູໂຣບເດ້. ນີ້ແຫຼະ ອັນ 25 ຄົນມັນ ອັນລອບສາມເພິ່ນຈະໄດ້ 25 ຄົນ. ທຳອິດມັນມີແຕ່ 11 ຄົນ, ໝາ 11 ໂຕທຳອິດ. ອັນນີ້ແຫຼະ ການກໍ່ກະບົດຂອງມັນນັ້ນ ເລີ່ມຕົ້ນຈາກ 11 ຄົນ. ເຮົານີ້ຄົນເປັນໝື່ນເປັນແສນເປັນລ້ານ ທີ່ບໍ່ພໍໃຈກັບລັດທິຄອມມິວນິດ. ມີແຕ່ວ່າພວກເຈົ້າຕັດສິນໃຈເຊື່ອໃຜ, ຈະຮ່ວມມືກັບໃຜເທົ່ານັ້ນ. ຈັ່ງຊິໄດ້ເດ້. ຄັນເຮົາຫຼົບໆຖອຍໆ ບິດໆ ບ່າຍໆ ເບື່ອຍໆ ບໍ່ຮ່ວມມື ບໍ່ລົງມື ບໍ່ເປັນໃຈ ບໍ່ເອົາຈິງເອົາຈັງ, ເຂົາຮ້ອງບໍ່ເຊຣຽ ບໍ່ຊີຣຽສນະ, ບໍ່ຊີຣຽສ ບໍ່ເຊຣຽສນະ, ບໍ່ຊີຣຽສ. ເຮັດຫຍັງຕ້ອງຈິງຈັງເບິດ, ເຮັດໃຫ້ສຸດ ຂຸດໃຫ້ເຖິງ, ເອົາຈິງເອົາຈັງ, ຮ່ວມໄມ້ຮ່ວມມື, ຊື່ສັດຕໍ່ກັນ. ລຸງມີກຳລັງໃຈຊ່ອຍ ຖ້າເປັນແບບນັ້ນ. ເຮັດໜ້າທີ່ ການສື່ສານ, ການປະສານງານ, ການອອກຂ່າວໃຫ້ຟັງ ແລະ ຕິດຕາມເຫດການໃຫ້ຟັງ ແລະ ບອກວິທີເຮັດ. ການຕໍ່ສູ້ແບບງຽບໆ ແລະ ປະໂລຂຶ້ນມານະ, ອັນນີ້ແຫຼະ ບໍ່ແມ່ນແຕ່ວ່າເບິ່ງໄດ໋ຫຼານເມກາ, ເຂົ້າໃຈຢູ່ວ່າເບິ່ງ, ເບິ່ງແລ້ວເຂົ້າໃຈ, ເຂົ້າໃຈແລ້ວຮູ້ຫົວອົກ, ຮູ້ຄວາມຄິດວ່າເປັນຫຍັງລຸງຈັ່ງຢາກມາຊ່ອຍປະເທດຊາດບ້ານເມືອງ, ເປັນຫຍັງລຸງຢາກມາເວົ້າຄວາມຈິງໃຫ້ລູກຫຼານຟັງ, ເປັນຫຍັງລຸງຈັ່ງຢາກມາເຕົ້າໂຮມລູກຫຼານໃຫ້ເປັນປະຊາທິປະໄຕ. ກໍມັນຈະເປັນປະໂຫຍດຕໍ່ລູກຕໍ່ຫຼານນັ້ນແຫຼະ, ບໍ່ແມ່ນເປັນປະໂຫຍດໃຫ້ລຸງເດ້. ລຸງນີ້ກໍຈະໄດ້ເຫັນປະເທດລາວສຳເລັດວ່າເປັນປະຊາທິປະໄຕເທົ່ານັ້ນ. ອາຍຸຂອງລຸງກໍປານນີ້ແລ້ວ. ລຸງກໍເຄີຍເວົ້າແລ້ວເດ້ວ່າຢູ່ໃນຕ່າງປະເທດນີ້ກໍສະບາຍຢູ່ແລ້ວ, ບໍ່ໄດ້ເດືອດຮ້ອນຫຍັງຢູ່ແລ້ວ. ຄັນແມ່ນຄົນເປັນຄົນລືມຊາດ, ເປັນຄົນລືມແຜ່ນດິນ, ເປັນຄົນບໍ່ສົນໃຈນຳໃຜ, ລຸງຈະບໍ່ຕ້ອງມາເວົ້າໃຫ້ມັນເມື່ອຍອີກ, ບໍ່ຕ້ອງທຸ່ມເທເວລາອີກ. ອັນນີ້ລຸງມາຕອບສະໜອງບຸນຄຸນແຜ່ນດິນ, ລຸງມາເປີດເຜີຍຄົນຊົ່ວ, ລຸງມາເວົ້າຄວາມຈິງສູ່ລູກຫຼານຟັງ, ສູ່ພີ່ນ້ອງຄົນໄທຄົນລາວຟັງວ່າມັນເກີດຫຍັງຂຶ້ນໃນໂລກນີ້ ແລ້ວລາວມັນເປັນແນວໃດ, ມັນບໍ່ດີບ່ອນໃດ. ລຸງກໍເວົ້າໝົດແລ້ວວ່າມັນບໍ່ດີບ່ອນໃດ ແລະ ຕໍ່ໄປຊິເຮັດແນວໃດ. ຕ້ອງການແຕ່ຄວາມສາມັກຄີ, ຕ້ອງການແຕ່ຄວາມເປັນໜຶ່ງດຽວເທົ່ານັ້ນ. ເຫັນບໍ່ລະ? ແລ້ວໃນເມື່ອເຮົາເປັນໜຶ່ງດຽວແລ້ວນະ, ມັນງ່າຍເດ້ສຳລັບລຸງເດ້. ໃນອີກບໍ່ນານນີ້ພວກນີ້ມັນຈະໄປ, ແຕ່ຍ້ອນປະຊາຊົນເດ້ຊິເຕະມັນໄປເດ້, ຊິຖີບມັນໄປເດ້. ນີ້ແຫຼະ ເປັນໜຶ່ງໃນຈຳນວນນະ, ນັບໜຶ່ງໄດ້ໂລດ. ໜຶ່ງຈາກລຸງ, ສອງຈາກຫຼານໂລດ, ຕ້ອງຈັ່ງຊັ້ນ. ແລະກໍຈາກຫຼານ ຫຼານ ຫຼານຕໍ່ໄປ. ເຈົ້າເຫັນຕິ? ເຫັນຕິປວກ? ເຫັນຕິມົດ? ມັນສ້າງເຮືອນສ້າງຮັງມັນ. ມົດນະມັນປົກປ້ອງບ້ານເຮືອນຊານມັນ. ຈະໄປແຕ້ງແມ້ຕ້ອງແມ່ມົດດອງ ມົດແດງໄພ ມົດແດງຊາຍ, ຈະໄປຕ້ອງມັນແມ້ຮັງມັນ. ໂຕນ້ອຍໆນະມັນກັດເຈົ້ານະ, ຊ້າງໄປຢຽບມັນກໍກັດຊ້າງ, ເສືອໄປຢຽບມັນກໍກັດເສືອ. ແມ່ນບໍ່ເມຄາ? ນີ້ ເຂົາປົກປ້ອງເຮືອນຮັງຂອງເຂົາ. ເວລາເຂົາສ້າງ, ປວກມັນສ້າງ, ມັນບໍ່ໄດ້ມີຈົກມີສຽມຄືເຈົ້າໃດ໋, ແຕ່ປານນັ້ນມັນສ້າງເຮືອນສ້າງຮັງເປັນຢ່າງດີ. ເຫັນບໍ່? ນີ້ລະ ມັນກໍເປັນແບບນີ້ໄດ໋. ແມ່ນ ນ້ອງ USA ເພາະວ່ານ້ອງ USA ກໍເວລາມາກໍຍັງນ້ອຍ, ບໍ່ໄດ້ເຂົ້າໃຈວ່າອັນໃດເປັນອັນໃດ, ບໍ່ຈັກຜິດຈັກຖືກ, ບໍ່ຈັກວ່າໃຜເປັນໃຜ. ເຫັນບ່ອນໃດດີກໍນົກຮ້ອງວ່າດີ, ທາງນີ້ຮ້ອງວ່າມ່ວນໄປແຫຼະ. ລຸງເຫັນລູກນາຍທະຫານໃນອາເມລິການີ້ຫຼາຍຄົນ ມາແຕ່ສຳມະນາ ເຂົາໄປເອົາພໍ່ແມ່ໄປ ບໍ່ຮູ້ຈັກວ່າພໍ່ແມ່ໂຕທໍລະມານສ່ຳໃດ ບໍ່ຈັກໃດ. ມາແລ້ວຍັງວ່າເຂົາ ໂອ້ຍ ເຂົາປ່ອຍພໍ່ຂ້ອຍມານີ້ ເຂົາໃຫ້ພໍ່ຂ້ອຍເຊັນເດ້ ເຊັນຮັບຮອງວ່າບໍ່ຕໍ່ສູ້ເຂົາໃດ. ເຊົາ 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 ພວກລູກນາຍທະຫານເດ້ນີ້ ແທນທີ່ຈະເຈັບໃຈຄຽດແຄ້ນວ່າເຂົາເອົາພໍ່ແມ່ໂຕໄປ ໄປທົນທຸກທໍລະມານ ລອດລົ້ມລອດຕາຍ ປ່ອຍມາ ຊິຫາທາງຮ່ວມໄມ້ຮ່ວມມືກັນປະນາມການກະທຳຂອງພວກນີ້. ບໍ່ ຊ້ຳບໍ່ໜຳຍັງມາດູຖູກຄົນທີ່ເວົ້າເລື່ອງບ້ານເລື່ອງເມືອງ ເວົ້າເພື່ອພີ່ນ້ອງປະຊາຊົນໃດ. ຄົນລາວເຮົາມັນເປັນແບບນີ້ໃດ ພີ່ນ້ອງເອີຍ. ມັນເກີດຂຶ້ນແບບນີ້ໃດ. ດັ່ງນັ້ນ ລູກນາຍທະຫານ ລູກຜູ້ສຳຄັນທີ່ເຄີຍເປັນໃຫຍ່ໃນແຕ່ກ່ອນຫັ້ນ ຈຶ່ງບໍ່ມີບົດບາດອັນໃດເລີຍ. ຍ້ອນອັນນີ້ແຫຼະ ມາຮອດຕ່າງປະເທດແລ້ວ ມີຢູ່ມີກິນແລ້ວ ກໍບໍ່ໄດ້ສົນໃຜ. ທິດຖິມານະ ເຫັນແກ່ໂຕເອງ ເຫັນແກ່ພວກເທົ່ານັ້ນ. ບໍ່ໄດ້ສົນໃຈນຳໃຜ ນຳບ້ານນຳເມືອງ, ບໍ່ສົນໃຈວ່າຊິໂຕມາແຕ່ໃສ ເປັນໃຜ, ບ້ານເມືອງໂຕເອງຢູ່ໃສ. ບໍ່ ມັນເປັນແບບນັ້ນ ເຫັນບໍ່? ດັ່ງນັ້ນ ລຸງນີ້ເປັນຕົວຢ່າງໃຫ້ຄອບຄົວ, ເປັນຕົວຢ່າງໃຫ້ພີ່ນ້ອງ, ເປັນຕົວຢ່າງໃຫ້ລູກໃຫ້ຫຼານ ໃຫ້ໝູ່ໃຫ້ພວກ ແລະ ຄົນທັງປະເທດຜູ້ທີ່ເຂົ້າໃຈນະ ກໍຈະຊາບຊຶ້ງວ່າ ໂອ້ ຄັນຖ້າລຸງບໍ່ມາເວົ້ານີ້ ກໍຊິບໍ່ໄດ້ເຂົ້າໃຈເດ້ ບໍ່ໄດ້ຈັກເດ້. ສະບາຍດີ ທ່ານຄຳເພັດ. ບັກອັນນີ້ເວົ້າຄືຫູຂີ້ເນາະ ເພິ່ນວ່າ ສະເພາະເຂົາຈຶ່ງເຕະໜີຈາກປະເທດລາວ. ໂອ້ຍ ຄຳເພັດເອີຍ ເຈົ້າເກັ່ງແທ້ເນາະ. ເຈົ້າເກັ່ງອີ່ຫຼີເນາະ. ເຕະໜີຈາກປະເທດລາວວ່າຊັ້ນ. ບໍ່ມີໃຜເຕະໜີດອກ. ຂ້ອຍບໍ່ມັກແລ້ວຂ້ອຍກໍໜີເອງນັ້ນແຫຼະ. ຂ້ອຍບໍ່ມັກຜະເດັດການ. ຂ້ອຍບໍ່ມັກໂຈນ. ຂ້ອຍບໍ່ມັກແກຫົວຂອດເດີ ຄຳເພັດເດີ. ມື້ນີ້ບໍ່ຢາກດ່າມັນດອກ. ເວົ້າດີໆເອົາເນາະ. ໃຫ້ເຈົ້າໄປຄິດເບິ່ງດູ. ຂ້ອຍໜີຈາກປະເທດຫັ້ນ ແທນທີ່ຂ້ອຍຊິລົ້ມຊິຈົມນະ ຊິຕົກທຸກໄດ້ຍາກນະ ພັດບໍ່ແມ່ນໃດ ຄຳເພັດເອີຍ. ຂ້ອຍວ່າເຈົ້ານະທຸກກວ່າຂ້ອຍໂລດໆ ແນ່ນອນໂລດ. ທຸກກວ່າຂ້ອຍ. ເຖິງເຈົ້າຊິເປັນທະຫານ ເຖິງເຈົ້າຊິເປັນຕຳຫຼວດ ເຖິງເຈົ້າຈະເປັນພະນັກງານ ເຈົ້າກໍທຸກກວ່າຂ້ອຍ. ການສຶກສາເຈົ້າກໍຕ່ຳເດ້. ເທົ່ານັ້ນແຫຼະ ຄຳເພັດເອີຍ. ເຈົ້າບໍ່ຕ້ອງມານັ້ນດອກ. ໃຫ້ຄິດເບິ່ງ ຂ້ອຍໂອກາດຂ້ອຍມາໃນຕ່າງປະເທດນີ້ນະ ຄັນແມ່ນຂ້ອຍເຂົ້າໃຈວ່າມັນຢາກໜີຈາກປະເທດ ໂອ້ຍ ຂ້ອຍໜີມາຕັ້ງແຕ່ດົນກວ່າຫັ້ນອີກ. ແຕ່ກໍບໍ່ເປັນຫຍັງແລ້ວ ຂ້ອຍໜີມາໄດ້ເກືອບ 50 ປີແລ້ວນະ. ໄດ້ປະໂຫຍດຢູ່ໃນຕ່າງປະເທດ ຢູ່ດີກິນດີແລ້ວ. ຕີລັງກາເວົ້າແລ້ວ. ຢູ່ເມືອງລາວນີ້ອາຍຸ 70 ປາຍນີ້ຍັງທຸກຢູ່ໃດ໋. ສຳລັບຂ້ອຍບໍ່ທຸກໃດ໋. ຂ້ອຍຢູ່ພີ້ບໍ່ໄດ້ທຸກໃດ໋. ເຕະໜີ ຄົນລາວເຂົາຢາກໃຫ້ເຕະໜີຫັ້ນແຫຼ້ວ ຄັນເຕະໄດ້ນະ. ເຕະເຂົາໜີເບິ່ງ ເຕະໃຫ້ເຂົາໄປຢູ່ອາເມລິກາເບິ່ງ ຄັນອາເມລິກາຮັບເອົາ. ອາເມລິກາກໍບໍ່ເອົາ. ເຫັນບໍ່ ຄົນລາວຢາກມາຢູ່ອາເມລິການີ້ຊິລົ້ມຊິຕາຍນັ້ນ ຫຼາຍພັນຄົນເຂົາເຕະກັບຄືນປະເທດລາວຫັ້ນ ເຫັນບໍ່? ເຫັນແລ້ວບໍ່ລະຄວາມສຳຄັນ? ແມ່ນ ມີຄ່າ. ຄຳເວົ້າເສລີພາບ ອິດສະຫຼະພາບ ຄົນລາວບໍ່ຮູ້ດອກ ເພາະວ່າເຂົາລ້າງສະໝອງມັນເບິດແລ້ວ ສະໝອງມັນເປື່ອຍແລ້ວ. ມັນຮູ້ຫຍັງ? ຄືໝໍຄຳເພັດນີ້ແຫຼະ ເປື່ອຍແລ້ວສະໝອງມັນນະ ມັນບໍ່ມີແລ້ວ ສະໝອງໝາປັນຍາຄວາຍໄປແລ້ວ ບໍ່ຮູ້ຈັກ. ມັນທຽບເຮົາບໍ່ໄດ້ແລ້ວ ມັນກໍເວົ້າໄປ ຄົນເຮົານະ. ອັນນີ້ແຫຼະ ມັນອິດສາເດ້. ສະບາຍດີທ່ານເດືອນ. ຂ້າພະເຈົ້າຖ່າຍທອດຄວາມເວົ້າຄວາມຄິດອອກມານີ້ນະ ໃຫ້ພວກທ່ານຄິດເບິ່ງດູ ວ່າຖ້າປະເທດລາວເປັນປະຊາທິປະໄຕນະ ມັນຊິຈະເລີນສ່ຳໃດ? ເຮົາຊິເສຍຜົນປະໂຫຍດແບບນີ້ບໍ່? ສະໄໝກ່ອນພະເຈົ້າລາວເພິ່ນກໍວ່າລ້າຫຼັງຢູ່ໃນການປົກຄອງ, ແຕ່ວ່າຄົນກໍເກັ່ງ, ຄົນກໍທັນສະໄໝກວ່ານີ້ໃດ໋, ເງິນກໍມີລາຄາກວ່ານີ້ໃດ໋. ທຽບແຕ່ກ່ອນບໍ່ໄດ້ໃດ໋. ເງິນ 10,000 ກີບ ຊື້ແປ້ນປູເຮືອນໄດ້ ທັງຫຼັງບັກໃຫຍ່ເດ້, ພື້ນແປ້ນຝາແປ້ນໄດ້ 20,000 ກີບ. ແຕ່ດຽວນີ້ 10,000 ກີບຊື້ຂະໜົມບໍ່ໄດ້. ເບິ່ງເທົ່ານັ້ນແຫຼະກໍຮູ້ແຫຼະ ຄຳເພັດເອີຍ ເຈົ້ານັ້ນ ໃຫ້ເຈົ້າໄປເບິ່ງເດີ. ເຈົ້າຊິເອົາຫຍັງມາດ່າ? ຄັນເຈົ້າມີປັນຍາກວ່າຂ້ອຍນະ ເປີດໜ້າໃສ່ກັນໂລດເດີ ຄຳເພັດເດີ. ເປີດໜ້າມາໂລດ. ເປີດໜ້າອອກມາໃສ່ກັນໂລດ. ໂທມາໂລດ, ຂ້າມທະວີບມາໂລດ. ຄໍເຂົ້າມາໂລດໃສ່ມືຖືນີ້ນະ. ຈາກປະເທດລາວມານະ ວ່າເຈົ້າຈະເລີນແບບໃດ? ເຈົ້າດີແບບໃດ? ເຈົ້າເກັ່ງແບບໃດ? ເຈົ້າຈິບຫາຍແບບໃດ? ຄົນລາວນອກນີ້ນະ ມັນເປັນຄວາມຈິງທີ່ເຂົາມາເຈີ ທີ່ເຂົາມາເຫັນ. ຄົນລາວສ່ວນໃຫຍ່ໃນຕ່າງປະເທດນີ້ກໍບໍ່ມີເອັນ ບໍ່ມີຮາກ ເຫັນແຕ່ແກ່ໂຕເອງ. ສຸດທ້າຍກໍຕາຍໄປຄືເກົ່າ, ບໍ່ມີຫຍັງ, ເນົ່າໄປຄືເກົ່າ. ແຕ່ສ້າງຄຸນງາມຄວາມດີໄວ້. ລຸງນີ້ຄິດວ່າ ເຊື່ອວ່າສ້າງຄຸນງາມຄວາມດີ, ສອນໃຫ້ລູກໃຫ້ຫຼານ, ກາຍເປັນປູ່ສອນຫຼານ. ປູ່ສອນຫຼານ, ປູ່ເລົ່ານິທານໃຫ້ຫຼານຟັງ, ປູ່ເວົ້າຄວາມຈິງໃຫ້ຫຼານຟັງ. ດັ່ງນັ້ນ ລູກຫຼານໃນປະເທດຄືຫຼານທອນຫຼານທຸກຄົນທີ່ເຂົ້າມາຟັງນີ້ ໝາຍຄວາມຢາກຮູ້ມັນເກີດຫຍັງຂຶ້ນ. ຂ້ອຍບໍ່ໄດ້ຮຽນໃດລຸງ, ຂ້ອຍຮັບຟັງທຸກຄົນ ແລະ ຫາຂໍ້ມູນເອົາເອງນັ້ນແຫຼະ. ດັ່ງນັ້ນ ມີຂໍ້ມູນທີ່ມາເວົ້າໃຫ້ຟັງຕົງໆນີ້ນະ. ສະໄໝຍັງເປັນເດັກ ພໍ່ແມ່ເຄີຍເວົ້າວ່າ ສັດຕູແມ່ນອາເມລິກາ, ແຕ່ເວລາໃຫຍ່ມາຈຶ່ງຮູ້ສຶກວ່າສັດຕູແມ່ນແກ້ວ, ແມ່ນຄອມມິວນິດ, ແມ່ນຜະເດັດການສັດຕູ. ອາເມລິກາຫັ້ນແມ່ນເຂົາເຂົ້າມາ, ເຂົາຢາກມາປົກປ້ອງປະຊາທິປະໄຕ. ຕອນນັ້ນເດີ ຊິເລົ່າໃຫ້ລູກຫຼານຟັງ. ໃນຕອນນັ້ນນັ້ນ ຜະເດັດການນີ້ເປັນພະຍາດຕິດກັນ ແຜ່ໄປທົ່ວໂລກ ແບບດຽວກັບບັກປູຕີນມັນແຜ່ໄປນີ້ແຫຼະ. ຜະເດັດການຕອນນັ້ນ ຜະເດັດການຄອມມິວນິດ ແຜ່ໄປເຂົ້າຢູໂຣບ ໄປລ້າງ ເກີດຈາກຝຣັ່ງເສດເບື້ອງຕົ້ນ. ຄອມມິວນິດເກີດຈາກຝຣັ່ງເສດເດ້ ລາມໄປໃສ່ຣັດເຊຍ. ບໍ່ແມ່ນເກີດຈາກຣັດເຊຍກ່ອນເດ້ ເກີດຈາກຝຣັ່ງເສດເດ້. ເກີດຈາກການລົ້ມລ້າງພະເຈົ້າ ລຸຍ 14 ບໍ ລຸຍ 14 ການປະຕິວັດລົ້ມລ້າງ ຝຣັ່ງເສດນີ້ເກີດເປັນຄອມມິວນິດກ່ອນ. ພວກນີ້ຄິດຄົ້ນແບບນີ້ ລາມໄປໃສ່ເລນິນ ລາມໄປໃສ່ພວກຕ່າງໆ ແລ້ວກໍພວກໂຊວຽດນີ້ກໍຄິດຄົ້ນຂຶ້ນມາແບບນັ້ນ. ຈີນກໍຄິດຄົ້ນ ແຜ່ຂະຫຍາຍໄປຫາຈີນ ລັດທິຄອມມິວນິດ ມັນເປັນແບບນັ້ນ. ອາເມລິການີ້ເຂົາກໍກັງວົນໃນຕອນນັ້ນ ພວກເຂົາເປັນປະເທດເສລີພາບໃໝ່ເນາະ ເຂົາສ້າງປະເທດຂຶ້ນມາບໍ່ພໍເທົ່າໃດຮ້ອຍປີ ເຂົາໜີມາຈາກ ແມ່ນຫຍັງ ອານານິຄົມຂອງຝຣັ່ງເສດ ອານານິຄົມຂອງອັງກິດ. ແຕ່ຕອນນັ້ນປະເທດອັງກິດນີ້ກໍເປັນປະເທດທີ່ລຸ້ງໂລດໃຫຍ່. ສະບາຍດີ ບຸດສະດີ ເຈົ້າຄືບໍ່ accept ອັນນັ້ນ ເຈົ້າຄືບໍ່ accept ອັນນັ້ນນະ ເຟສບຸກຂ້ອຍ ທີ່ວ່າຂ້ອຍແອັດໄປຈາກອັນນັ້ນ ພອນປະເສີດ ອັນນີ້ ພອນປະເສີດນີ້ນະ ສົມຫວັງ ພອນປະເສີດແໝ ຂ້ອຍແອັດເຂົ້າໄປແລ້ວໄດ໋ ບຸດສະດີ. ເຈົ້າບໍ່ແອັດເອົາຂ້ອຍ ບໍ່ຮັບເອົາແອັດຂ້ອຍນະ ຮັບເອົາເດີ. ຂ້ອຍທັກໄປເຈົ້າບໍ່ໄດ້ຕອບ ເພາະວ່າເຈົ້າບໍ່ໄດ້ເບິ່ງນະ ຂ້ອຍວ່າຊິລົມເຈົ້າຢູ່ເດີ. ສະບາຍດີ ຂ້ອຍກໍຍັງວ່າງົງວ່າສຸພັນນະວົງຄືທຳລາຍໂຕເອງ ບໍ່ຮູ້ວ່າເຂົາບໍ່ເອົາເຊື້ອເຈົ້າພວກຄອມມິວນິດ. ແມ່ນ ກະຊິເລົ່າມາໃຫ້ຟັງແນວນີ້ແຫຼະວ່າ ໃນເມື່ອວ່າລັດທິຄອມມິວນິດມັນແຜ່ຂະຫຍາຍແລ້ວ ມັນລາມຈາກຢູໂຣບ ມັນກວມໝົດ ແຕ່ກີ້ທຸກປະເທດໃນຢູໂຣບເກືອບຕົກເປັນຄອມມິວນິດໝົດ ເຫຼືອແຕ່ຝຣັ່ງ ເຫຼືອແຕ່ອັງກິດ. ເຢຍລະມັນກໍໄປເຄິ່ງໜຶ່ງແລ້ວ ໄປເປັນຄອມມິວນິດ ເຫັນບໍ່ລະ? ໂປຫຼອກ ໂປແລນເປັນເບິດຄອມມິວນິດແຖວນັ້ນ ຮົງກາຣີ ຣູມາເນຍເປັນເບິດ ເປັນຜະເດັດການຄອມມິວນິດເບິດ. ນີ້ຄອມມິວນິດຫາກໍມາລົ້ມລົງ ມາສະຫຼາຍລົງນີ້ ບໍ່ພໍເທົ່າດົນເດ້ ເລີ່ມຕົ້ນຈາກໂປແລນກໍຂະຫຍາຍໄປເຖິງເຢຍລະມັນ ລົ້ມລະລາຍກັນໄປເບິດ ຈົນຮອດໂຊວຽດລົ້ມລະລາຍ. ເຫັນບໍ່? ລະບອບທີ່ມັນບໍ່ຖືກຕ້ອງນະ ມັນບໍ່ຢູ່ນານ ມັນລົ້ມລະລາຍ ມີຍາມມັນຊິລົ້ມລະລາຍ. ອາເມລິກາເຂົາກັງວົນ ຕອນນັ້ນຫວຽດນາມໃຕ້ຍັງເປັນເສລີພາບຢູ່ ແຕ່ຍັງບໍ່ໄດ້ເປັນປະຊາທິປະໄຕ 100% ແຕ່ຢ່າງໜ້ອຍເຂົາກໍເດີນຕາມທາງຄືແບບປະເທດໄທ ແບບປະເທດລາວເຮົາແຕ່ກ່ອນນັ້ນແຫຼະ ເຂົາເດີນ